ມາກິນຜັກກັນແລ້ວ. ແດງ ສະບາຍດີ ທີ່ນີ້ປາກເຊ. ມື້ນີ້ເຮົາຊິມາຣີວິວເສັ້ນມັນນຶກ. ເຮົາຊິມາຣີວິວກັນວ່າລົດຊາດມັນເປັນແນວໃດ ເພາະວ່າເຮົາເຫັນເຂົາຣີວິວກັນແຕ່ຢູ່ໃນຕິກຕັອກ ແຕ່ເຫັນເປັນຕາແຊບ. ມື້ນີ້ເສກັບມາກມາລອງຈັບ ເທັກເຈີທາງໃນມັນວ່າຊິເປັນໃດ. ແລ້ວຊິມາຈັດໃຫ້ເບິ່ງໃຫ້ກັນເນາະວ່າເປັນແນວໃດ. ໂອເຄ ທາງໃນມັນມີໝາກຫຍັງແດ່ມາກ? ດຽວເຮົາໄຂເບິ່ງກັນເລີຍ. ແຄ່ດີໄຊມັນກໍສວຍແລ້ວ ແລ້ວກໍກ່ອງມີພຣີມຽມເນາະ ມີຄວາມພຣີມຽມ ພຣີມຽມນຳ. ໃຊ່ ທຳອິດເຮົາຈະເຂົ້າມາເຈີ ເຮົາຈະເຫັນນີ້ເລີຍ ເສັ້ນມັນໜຽວເນາະ. ໂອເຄ ແລະຢ່າງຕໍ່ໄປມາ ອາດຈະເປັນຊອສໝາລ່າບໍ? ຊອສໝາລ່າ ຊອສໝາລ່າ ເຫັນບໍ່ ແດງໆ ແບບນີ້. ແລະຕໍ່ໄປ ຊອສງາເນາະ ນີ້ມີຜັກ ກິນແລ້ວມີຄວາມຫາໝູ່. ແລ້ວຂ້າງໃນເພິ່ນຈະມີສ້ອມແຖມມາໃຫ້ ແລະເພິ່ນຈະມີບອກຂີດນ້ຳທີ່ເຮົາຈະໃສ່ຂ້າງໃນນີ້ ເຫັນບໍ່ທຸກຄົນ? ທຸກຄົນເຫັນບໍ່? ຂີດແດງໆນີ້ ເຫັນບໍ່? ອຸ້ຍ ເປັນຊອສບ່ອນທີ່ເພິ່ນໃຫ້ນ້ຳຮ້ອນເຮົາວ່າເຮົາຊິໃສ່ປະລິມານເທົ່າໃດເນາະ ເພື່ອມັນຈະເປັນສູດ ມັນຈະແຊບເຂັ້ມຂຸ້ນນັ້ນເອງ. ໄປ ລອງກັນເລີຍ. ເຮົາມາລອງກັນ. ນີ້ເຫັນບໍ່? ໂອເຄ ໃສ່ໄປເລີຍ. ສາຍອອກກຳລັງກາຍ ມາກິນຜັກກັນແລ້ວ. ເຢືອລະ ເລິດມາກເນາະ ແຈ່ມເລີຍ ແດງມາກ. ແດງ ແຕ່ຢ່າງເຮົາລືມໃສ່ນ້ຳຮ້ອນ. ໄປ ດຽວ ໃສ່ນ້ຳຮ້ອນກັນກ່ອນ. ມາແລ້ວທຸກຄົນ ອັນນີ້ມາລອງກັນ ມາໄຂເບິ່ງວ່າຈະເປັນຈັ່ງໃດ. ໂອເຄ ເຮົາຄົນກ່ອນເດີທຸກຄົນເດີ. ຄຸເຣ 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 ຄົນມັນກ່ອນ. ໄດ້ກິ່ນຫອມແຮງ ຫອມແຮງທຸກຄົນ. ໃຊ່ ຕອນທີ່ວ່າເຮົາກິນຫັ້ນ ບໍ່ໄດ້ມີກິ່ນໃດ ເປີດອອກມາມີກິ່ນເລີຍນະ. ອີຫຍາ ໂອ້ຍ ເປັນຕາເຜັດຂະໜາດ. ເອີຍ ເຫັນບໍ່ທຸກຄົນ? ເສັ້ນນຸ້ມອີ່ຫຼີ ສົມຊື່ທີ່ເຂົາວ່າມັນໜຶບອີ່ຫຼີ ເສັ້ນນຸ້ມແລ້ວກໍໜຶບແຮງ. ມັນຄ້າຍໆວຸ້ນເສັ້ນເນາະທຸກຄົນ ແຕ່ວ່າຕົວນີ້ມັນຊິໜຶບກວ່າ. ເຮົາລອງນ້ຳຊຸບມັນນະ ລອງກິນນີ້ ກໍຖືວ່າໂອເຄເລີຍ. ບໍ່ໄດ້ແຍ່ ບໍ່ໄດ້ແຍ່ ແມ່ນ ເຂົ້າໃຈ. ສຳລັບອ້າຍນີ້ຖືວ່າໂອເຄ ເສັ້ນມັນໜຶບ ທີ່ວ່າອ້າຍມັກ. ນ້ຳຊຸບມັນກໍເຄັມໄປນິດໜຶ່ງ ສຳລັບຄົນທີ່ວ່າບໍ່ມັກກິນເຄັມປານໃດ. ແຕ່ວ່າສຳລັບໃຜທີ່ຢາກລອງກໍຄອມເມັນເຂົ້າມາເດີທຸກຄົນ ແລ້ວເສກຊິເອົາມາລອງໃຫ້ເບິ່ງ ມາຫາມາໃຫ້. ລອງທັກໃນ DM ເນາະວ່າຢາກໄດ້ ກົດສັ່ງໄດ້. ຢາກໃຫ້ເຮົາຣີວິວອີ່ຫຍັງຕໍ່ ກໍຄອມເມັນກັນເຂົ້າມາຫຼາຍໆເດີ. ແລ້ວຄລິບໜ້າເຈີກັນ.